this like we do, but no, they Who run the world? Who run the world? Who run the world? We run this mother. Who run the world? Who run the world, girls? Who run the world, girls? Who run the world, girls? ສະບາຍດີ ສະບາຍດີເນາະ ເພື່ອນສາວເດີທຸກໆຄົນເນາະ ແລ້ວໝູ່ຄູ່ທຸກຄົນເນາະ ມື້ນີ້ເນາະ ໂບເອງເນາະ ກໍຈະມາແຕ່ງໜ້າຕາມໂບ ເມື່ອກີ້ຕາມປ້າ ອັນນີ້ກໍຄືລຸກຂອງໂບເນາະ ເຊິ່ງວ່າຫຼາຍໆຄົນອາດຈະເຫັນຮູບຢູ່ເຟສບຸກວ່າເປັນໜ້າໝວຍໆເນາະ ວ່າເປັນສາວຕີໆ ແຕ່ວ່າມື້ນີ້ແປກເນາະ ຈະເປັນສາວແບບໃດເນາະ ສາວຝົ ສາວຝົຕາມໂບນີ້ນະ ມັນຈະເປັນແບບໃດ ແລະ ກໍມີພູມໃຈນຳສະເໜີກໍຄືຊົງຜົມໃໝ່ ໄປເຮັດມາເນາະ ຈົນເບິດເງິນເລີຍເນາະ ກໍວ່າກັນ ຖ້າເປັນຈັ່ງໃດ ຢາກຮູ້ແລ້ວແມ່ນບໍ່? ແໜ ໃຈເຢັນ ໄປ ຈະໄປເບິ່ງນຳກັນຊັ້ນນະ. ທຳອິດເນາະ ກໍລົງຄຣີມບຳລຸງຕົວເອງກ່ອນເນາະ ບໍ່ໄຫວ ບໍ່ໄຫວ. ອັນນີ້ກະບາບີເນາະ ຄັນໃຜຢາກນຳເນາະ. ອັນນີ້ຄຣີມບຳລຸງເນາະ. ຕໍ່ໄປເນາະ ເຮົາຈະມາລົງອີ່ຫຍັງເກາະ ອັນຮອງພື້ນເນາະ ແຕ່ວ່າຂໍລົງຄອນຊີລເລີກ່ອນ ເພາະວ່າຂອບຕາເນາະ ຂອບຕາຈະມີ ຂໍລົງໄວ້ກ່ອນເນາະ. ອຸຍ ຖ້າເວົ້າເລື່ອງແຕ່ງໜ້າເນາະ ເຮົາກໍຕ້ອງເວົ້າເລື່ອງໝູ່ເຮົາໄປນຳເນາະ. ແມ່ນໃຜເຄີຍມີບໍ່ ແບບໝູ່ເຮົາສາຍເປ ອູ້ ໝູ່ຂ້ອຍນີ້ ອູ້ ແມ່ນໃຜຢາກມີເງິນເນາະ ແມ່ນໃຜຢາກມີເງິນໃຊ້ຂາດເງິນ ອູ້ ໝູ່ຂ້ອຍເດີ ໝູ່ຂ້ອຍເດີ ເປໄດ້ ຢາກໄດ້ຫຍັງ ຢາກໄດ້ເກີບຊີ້ນະ ບໍ່ມີບັນຫາ ສາມຄູ່ຂ້ອຍກໍຊື້ໃຫ້ໄດ້ ວ່າຊັ້ນໄດ໋. ອັນນີ້ເນາະ ອັນນີ້ກໍໃຊ້ຂອງຊອງເນາະ ບໍ່ຕ້ອງໃຊ້ຂອງແພງເນາະ. ເລື່ອງຂອງໝູ່ນີ້ຫຼາຍຢ່າງເນາະ ໝູ່ເຮົາມັນມີຫຼາຍຄົນໄດ໋ເນາະ ແຕ່ວ່າສ່ວນຫຼາຍບັນດາແມ່ໆນີ້ ອັນເພິ່ນເຮັດວຽກເນາະ ເພິ່ນກະຂີ້ຄ້ານແດ່ ເພິ່ນກະ ແມ່ ຊ່ວຍໜູດ້ວຍ ຊ່ວຍດ້ວຍ ໜູພາລູກຄ້າຄ່ະ. ບາງເທື່ອເຮົາກະຂີ້ຄ້ານຮຽນເນາະ ແມ່ ໄມ່ໄດ້ນະແມ່ ຕ້ອງເຂົ້າຮຽນ ໄມ່ ແລ້ວເທີຈະໄປໃສ? ฉัນຈະໄປຂີ່ລົດເລ່ນ ฉัນເຈັບເສັ້ນ ฉัນເຈັບຫົວ. ຕອນນີ້ເນາະ ເຮົາກໍໄດ້ລົງຮອງພື້ນໄປທີ່ຮຽບຮ້ອຍແລ້ວ. ການທີ່ຈະເຮັດສາຍຝົເນາະ ຕ້ອງປັບສະພາບສີຜິວກ່ອນເນາະ. ນີ້ກໍຄືພາເລັດເນາະ ແຕ່ວ່າເຮົາຈຳເປັນທີ່ຈະຕ້ອງໃຊ້ສີນີ້ເນາະ. ປັດໄປກ່ອນເນາະ. ຕອນນີ້ເນາະ ລົງສີຮຽບຮ້ອຍແລ້ວ. ຕໍ່ໄປເນາະ ຫຼັງຈາກເຮົາລົງສີຮອງພື້ນຫຍັງຮຽບຮ້ອຍແລ້ວ ນີ້ ອັນນີ້ກໍຈະເປັນແປ້ງຕົວນີ້ເນາະ ກໍຈະມາລົງແຖວຂອບຕາເນາະ ເພາະວ່າຂອບຕາ ອັນນີ້ຈະເປັນຂອບຕາທີ່ດຳເນາະ. ໂອເຄເນາະ ຕໍ່ໄປເນາະ ໄປສີຕາ ສີຕາເນາະ. ອຸ້ຍ ແຊບ ກະແລ້ວໄປໜ້ອຍໜຶ່ງເນາະ. ອຸ້ຍ ອາດຈະບໍ່ເຫັນປານໃດ. ແລ້ວຕົວນີ້ແລ້ວ ເຮົາມາຕໍ່ພາເລັດຕົວນີ້ເນາະ. ກູກໍຈະໃຊ້ສີນີ້ເນາະ ຊອບລົງມາໜ້ອຍໜຶ່ງເນາະ. ເປັນຈັ່ງໃດທຸກຄົນ? ອຸ້ຍ ມາແລ້ວຂ້າງໜຶ່ງ ອີກຂ້າງໜຶ່ງ. ຕອນຕໍ່ໄປເນາະ ເຮົາກໍຕ້ອງມາໄລ່ດັງກ່ອນເນາະ ເພາະວ່າເຮົາຈະເປັນສາຍຝົ ຈະຕ້ອງມີດັງເດີ. ເຄຍໃຫ້ມັນເປັນໂຄງເນາະ. ຮຽບຮ້ອຍເນາະ ໄຮໄລດັງ. ຕໍ່ໄປເນາະ ກໍຈະມາດັດຂົນຕາເນາະ. ແລ້ວຮຽບຮ້ອຍແລ້ວເນາະ. ຕິດຕາສອງຊັ້ນເນາະ ພ້ອມກາວເນາະ. ຂໍເປັນລຸ້ນຕາໜ່າງເນາະ ເພື່ອຈະບໍ່ໄດ້ໂປະ. ມັນຈະເປັນຈັ່ງຊີ້ເນາະທຸກຄົນ. ແລ້ວເຮົາກໍລົງກາວເນາະ. ອັນນີ້ດຽວຂໍລົງອັນ ຂໍເບິ່ງແວ່ນກ່ອນເນາະ ບໍ່ໝັ້ນໃຈ. ຕິດໄດ້ແລ້ວຂ້າງໜຶ່ງ ເປັນຈັ່ງໃດ? ເລີ່ມມານບໍ່? ຕິດຂ້າງທີສອງກ່ອນເດີ. ຄືຊາວແອບຫຼືຍັງ? ໄປຂີດອາຍລາຍເນີ ເຮົາຈະມາໃຊ້ຍີ່ຫໍ້ນີ້. ໂອເຄ. ຝົຫຼືຍັງ? ຮຽບຮ້ອຍແລ້ວ ເປັນຈັ່ງໃດ? ຝົຫຼືຍັງ? ຫຼັງຈາກເຮັດແລ້ວເນາະ ເຮົາຈະໃສ່ອັນນີ້ເນາະ ໃສ່ກິດເຕີສີຂາວໆນີ້ເນາະ. ຕໍ່ໄປເນາະ ເຮົາກໍຈະມາໃສ່ມັດຄາລາກັນ. ນີ້ເນາະ ກໍເປັນຍີ່ຫໍ້ນີ້ກ່ອນເນາະ. ທ້ອງຟ້າແລ້ວ ອຸ້ຍ. ຕໍ່ໄປເນາະ ຕາເຮົາໃຫຍ່ແລ້ວແມ່ນບໍ່? ຂົນຕາທີ່ດີທີ່ສຸດເນາະ ຂົນຕາບອກຕໍ່. ເຫັນບໍ່? ແລ້ວເນາະ ເປັນຈັ່ງໃດ? ຕໍ່ໄປເນາະ ກໍຈະເລີ່ມມາຂຽນຄິ້ວກັນເນາະ. ນີ້ເນາະ ອັນນີ້ ກູກໍຈະໃຊ້ໂຕນີ້ເນາະ ເພື່ອແຕ້ມຄິ້ວ. ໂຄ້ງລະໜຶ່ງ. ດຽວເດີ ດຽວເດີ ຂໍປາດກ່ອນເດີ ກ່ອນທີ່ວ່າຈະແລ້ວໆເນາະ ອີກເບື້ອງສຸດທ້າຍເນາະ ນີ້ ດ້ວຍ ເພື່ອທີ່ຈະເປັນສາຍຝົນທີ່ແທ້ທຣູເນາະ. ເປັນຈັ່ງໃດເນາະ? ອູ້ ທຳມະດາແຫຼະ. ຕໍ່ໄປເນາະ ເຮົາຈະມາຄອນທົວໜ້າເນາະ ແລ້ວກໍລົງສີແກ້ມເນາະ. ອຸ້ຍ ຂະໜາດ ບໍ່ໄຫວ ຈຶ້ງແຮງມາກ. ຄອນທົວກ່ອນເນາະ ຄອນທົວ. ຮຽບຮ້ອຍເນາະ ຝົນເຕັມທີ່ເນາະ. ພ້ອມບິນແລ້ວ ຕອນນີ້ພ້ອມບິນແລ້ວ. ເຮົາກໍຈະມາຂຽນຂອບປາກເນາະ ເພາະວ່າຂອບປາກຂອງເຮົາຄືຊາວເອເຊຍນັ້ນເອງເນາະ. ມາເບິ່ງນຳກັນເນາະ. ເລີ່ມມີປາກ. ອຸ້ຍ ແຕ່ວ່າສີນີ້ບໍ່ຄັກປານໃດເນາະ. ດຽວເຮົາເອົາສີດຳຊະ ຈັກໜ້ອຍໜຶ່ງເນາະ ເພື່ອໃຫ້ໂຊບມັນຂຶ້ນ. ສວຍບໍ່ໄຫວ. ຂັ້ນຕອນສຸດທ້າຍເນາະ ນີ້ເຮົາຈະມາໃສ່ລິບຍີ່ຫໍ້ນີ້ກັນ. ໃສ່ທາງໃນເນາະ. ຕອນນີ້ສວຍແລ້ວ ຕອນນີ້ນະ ຕອນນີ້ເນາະ ຖືວ່າພ້ອມແລ້ວເນາະ. ລອງມາເບິ່ງວ່າຊົງຜົມສາຍຝົນທີ່ໂບວ່າເປັນຈັ່ງໃດເນາະ. ເຮົາໄປເບິ່ງນຳກັນ. ແລ້ວເປັນຈັ່ງໃດເນາະ ເມື່ອໄດ້ເຫັນຊົງຜົມໃໝ່ຂອງໂບເນາະ? ອູ້ຫູ ການແຕ່ງໜ້າໃນມື້ນີ້ເນາະ ໂບກະໄດ້ແຮງບັນດານໃຈເນາະ ເປັນໂຕຂອງໂຕເອງເນາະ. ເພາະວ່າຫຼາຍໆຄົນອາດຈະເຫັນວ່າໂບເປັນຄົນທີ່ຮຽບຮ້ອຍເນາະ ແລ້ວກະແບບວ່າ ແຕ່ວ່າທີ່ຈິງເນາະ ໂບເປັນຄົນຕະຫຼົກເນາະ ຮຽບຮ້ອຍຫັ້ນບໍ່ເລີຍເນາະ ຫຍອງຄືຫົວນີ້ແຫຼະເນາະ. ມີແຕ່ວ່າຄົນທີ່ຈະງາມເນາະ ຖ້າຈະງາມທີ່ແທ້ທຣູຫັ້ນເນາະ ກໍທີ່ໃຈເຈົ້າເດີ ການປະພຶດເຈົ້ານີ້ ຖ້າເຈົ້າດີ ຖືວ່າເຈົ້າດີ ແລ້ວກໍສວຍຈາກຂ້າງໃນເນາະ. ເຖິງວ່າໜ້າຕາຈະບໍ່ໂອເຄ ແຕ່ວ່າເມກອັບ ຫຼືວ່າຄວາມໃນໃຈຂອງເຈົ້າ ຫຼືວ່າການກະທຳຂອງເຈົ້າເນາະ ງາມສະເໝີເນາະ. ມື້ນີ້ກໍຂໍຝາກເລັກໆນ້ອຍໆເນາະ ສຳລັບ EP ຂອງໂບເນາະ ລຸກສາຍຝົນເປັນຈັ່ງໃດ ພ້ອມຫຼືຍັງ? ພ້ອມທີ່ຈະໄປແດນນຳເອື້ອຍຫຼືຍັງ? ອຸ້ຍ ຖ້າແມ່ນແມ່ນເນາະ ກໍຂໍໂທດໄວ້ກ່ອນເດີ. ສ່ຳນີ້ເນາະ ຂໍໃຫ້ຕິດຕາມເນາະ Subscribe ໃຫ້ແດ່ ເພາະວ່າໂຕນີ້ເນາະ ກໍເປັນການເປີດໃຈຄັ້ງແລກເນາະ ສຳລັບ EP ນີ້ເນາະ ແຕ່ວ່າແນ່ນອນເນາະ EP ຕໍ່ໄປເນາະ ແຊບຮ້ອນແຮງແນ່ນອນ ໄຟໄໝ້ເນາະ. ຂໍຂອບໃຈ. ຕິດໆ.